ສະບາຍດີທຸກຄົນ, ມື້ນີ້ມາທຳເມນູເຂົ້າຜັດໃສ່ໝູສັບ ມາໃຫ້ທຸກຄົນເບິ່ງເດີທຸກຄົນເດີ. ວິລະມົນອາດຈະບໍ່ຄ່ອງບໍ່ແຄ້ວເນາະ ເພາະວ່າການທຳອາຫານນີ້ກະອາດຈະບໍ່ຄ່ອງບໍ່ແຄ້ວປານໃດ ເພາະວ່າກະເຮັດໄດ້ບາງເມນູເນາະ ທີ່ວ່າເຄີຍເຮັດມາເນາະ. ສ່ວນໃຫຍ່ກະຊິບໍ່ໄດ້ເຮັດກິນເອງຫັ້ນນະທຸກຄົນ, ຊິມີຄົນເຮັດໃຫ້ກິນເນາະ, ສາມີເຮັດໃຫ້ກິນ. ກະມື້ນີ້ກະຊິມາເຮັດເຂົ້າຜັດແບບບ້ານໆ ທຳມະດາ ທຳມະດາເນາະ. ກະຊິເອົາໝູສັບມາຜັດໃສ່ ແລ້ວກະຊິໃສ່ແຄຣອດລົງໄປເນາະ, ກະຊິຜັດໃສ່ໃຫ້ແຄຣອດມັນສຸກ ຫຼືວ່າຫົວກະໂຫຼດເນາະ ບ້ານເຮົາເອີ້ນ. ກະຊິຜັດຈົນມັນເຂົ້າກັນພຸ້ນແຫຼະທຸກຄົນ, ເຂົ້າກັນດີແລ້ວ ມັນສຸກໄປຂະໜາດໜຶ່ງແລ້ວ ເຮົາກະຊິໃສ່ໄຂ່ລົງໄປເນາະ. ໃສ່ໄຂ່, ໄຂ່ນີ້ກະຊິໃສ່ປະມານສີ່ໜ່ວຍເດີທຸກຄົນເດີ, ສີ່ໜ່ວຍ. ໃສ່ນ້ຳມັນພືດເດີທຸກຄົນ, ນ້ຳມັນຖົ່ວເຫຼືອງຫັ້ນນະ ຜັດນະ. ເພາະວ່າຂ້ອຍເຮັດຂ້ອຍກໍບໍ່ໄດ້ກິນດອກ, ເພາະວ່າຕອນແລງຂ້ອຍບໍ່ກິນເຂົ້າແລງເນາະ, ເພາະວ່າເຮັດໄວ້ໃຫ້ລູກກິນ. ກະດົນໆກະຊິໄດ້ເຂົ້າຄົວດອກ. ທຳມະດາກະຊິເປັນພໍ່ບ້ານເນາະ ເຮັດໃຫ້ກິນ. ແຕ່ວ່າມື້ນີ້ເພິ່ນບໍ່ຢູ່ ເຮົາກໍເລີຍລົງຄົວເຮັດໃຫ້ລູກກິນເນາະ. ມື້ນີ້ກໍຊິເຮັດເຂົ້າຜັດໝູສັບໃສ່ໄຂ່ ໃສ່ໄສ້ກອກຫວານເນາະ. ເຮົາກໍຊິຜັດໄຂ່ໃຫ້ມັນເຂົ້າກັນກັບໝູສັບເນາະ ໃຫ້ມັນຈົນສຸກພຸ້ນແຫຼະເນາະ, ຈົນສຸກລຽບຮ້ອຍພຸ້ນແຫຼະ. ໄຂ່ມັນກໍບໍ່ດົນດອກ, ບຶດດຽວມັນກໍສຸກເນາະ ເຮົາໃສ່. ອັນນີ້ວິທີຂອງຂ້ອຍເນາະ, ຂ້ອຍຈະເຮັດແບບບໍ່ຄືໝູ່ຫັ້ນນະ. ເຮົາກໍໃສ່ໄສ້ກອກຫວານລົງໄປເນາະ, ອັນນີ້ໄສ້ກອກຫວານເດີທຸກຄົນເດີ. ໄສ້ກອກຫວານນີ້ກໍຊິສຸກແລ້ວເນາະ, ເພາະວ່າປີ້ງມາແລ້ວເນາະ. ປີ້ງແລ້ວ ແລ້ວຈັ່ງເອົາມາຫັ່ນເປັນລູກເຕົາໃສ່, ເພາະວ່າຂ້ອຍຈະບໍ່ເອົາໂຕດິບ, ຂ້ອຍເອົາໂຕປີ້ງ. ປີ້ງແລ້ວ ແລ້ວເຮົາກໍມາໃສ່. ບາດນີ້ເຮົາກໍຊິເອົາເຂົ້າມາລົງທຸກຄົນ. ເຂົ້ານີ້ກໍປຸງລົດມາແລ້ວເດີທຸກຄົນເດີ. ເຂົ້າທີ່ວ່າຫຸງອອກຈາກໝໍ້ໃໝ່ໆ ຂ້ອຍຈະປົງອອກມາແລ້ວ ຂ້ອຍກໍຊິເອົາມາປຸງລົດກ່ອນ, ໃສ່ສະອິ້ວຂາວ, ໃສ່ສະອິ້ວຝາຂຽວ, ໃສ່ນ້ຳມັນຫອຍ, ໃສ່ນ້ຳຕານ ແລ້ວກໍແປ້ງນົວໜ້ອຍໜຶ່ງເນາະ, ແລ້ວກໍພິກໄທ ຂ້ອຍປຸງໄປລຽບຮ້ອຍເນາະ, ຂ້ອຍປຸງຢູ່ໃນໝໍ້ເລີຍ. ປຸງແລ້ວໆ ແລ້ວຂ້ອຍຈັ່ງມາຂົ້ວທຸກຢ່າງມັນເຂົ້າກັນແລ້ວໆ ແລ້ວຂ້ອຍຈັ່ງມາຜັດເຂົ້າໃສ່ກັນເນາະ. ຂ້ອຍຈະເຮັດແປກໝູ່ ແຕ່ວ່າຫຼາຍໆຄົນເຂົາເຈົ້າຕີໄຂ່ໃສ່ນ້ຳມັນເນາະ, ນ້ຳມັນເອົາຫຼາຍໆໜ້ອຍໜຶ່ງ ແລ້ວເຂົາເຈົ້າກໍຜັດໄຂ່ ແລ້ວກໍເອົາເຂົ້າມາລົງ ແລ້ວຈັ່ງປຸງລົດເນາະ, ແຕ່ວ່າຂ້ອຍປຸງມາກ່ອນ. ຂ້ອຍມັກສະບາຍຫັ້ນນະ ແບບປຸງຢູ່ໃນໝໍ້ເຂົ້າເລີຍ ແລ້ວຈັ່ງເອົາມາຜັດຂ້ອຍຫັ້ນນະ. ເຮັດສູດຂ້ອຍກໍໄດ້ເດີທຸກຄົນ ຄັນໃຜມັກງ່າຍຄືຂ້ອຍເນາະ, ແຕ່ວ່າກໍບໍ່ຮູ້ແຫຼະ ວິທີຂອງໃຜຂອງມັນເນາະ, ແຕ່ວ່າຂ້ອຍເຮັດແບບງ່າຍວ່າຊັ້ນຊະ. ຂີ້ຄ້ານເກັບເຄື່ອງປຸງອອກມາຫຼາຍຢ່າງ ກໍເລີຍປຸງໃສ່ໝໍ້ຫັ້ນເລີຍຊະ, ແລ້ວກໍໄປຜັດທຸກຢ່າງມັນເຂົ້າກັນ ມັນສຸກ ແລ້ວກໍເອົາເຂົ້າລົງຜັດຊີມລົດຊາດ ແລ້ວກໍຖືວ່າໄດ້ເນາະ. ຫອມແລ້ວທຸກຄົນເອີຍ ຫອມແລ້ວ. ມາໆໆໆ ກິນນຳກັນ. ເຂົ້າຜັດສີມືວິລະມົນ ພາກິນພາທ່ຽວ ລົງຄົວ ລົງຄົວເຮັດເຂົ້າຜັດກິນມື້ນີ້ເນາະ. ເພາະວ່າຄລິບນີ້ກໍເປັນຄລິບຕອນແລງເດີທຸກຄົນ. ຂ້ອຍເຮັດຊື່ໆ ຂ້ອຍກໍບໍ່ໄດ້ກິນ ເພາະວ່າຂ້ອຍບໍ່ໄດ້ກິນເຂົ້າແລງ. ຂ້ອຍເຮັດໃຫ້ລູກກິນ. ມາເດີ ກິນນຳກັນທຸກຄົນ.